ສົມນ້ຳໜ້າແມ່ຕູ້ຄຳ ພີ່ນ້ອງເອີຍ ທີ່ວ່າແມ່ຕູ້ເພິ່ນປ່ວຍເນາະ. ພີ່ນ້ອງວ່າຈັ່ງໃດ? ຫຼາຍຫາງສຽງ ພີ່ນ້ອງ ຫຼາຍຫາງສຽງ. ມັນແມ່ນບໍ່ພີ່ນ້ອງ? ບໍ່ຢ້ານບາບບໍ່ເນາະ? ຄືຊິໄປສົມນ້ຳໜ້າລາວພີ່ນ້ອງ ສົມນ້ຳໜ້າເພື່ອຫຍັງເນາະ? ບ່າວພາມີບໍ່ເຂົ້າໃຈ. ທັງທີ່ຄົນເຖົ້າພີ່ນ້ອງ ເຈັບປ່ວຍມັນເປັນເລື່ອງຂອງຄົນເຖົ້າພີ່ນ້ອງ ຊິໄປສົມນ້ຳໜ້າລາວເຮັດຫຍັງພີ່ນ້ອງເນາະ? ບໍ່ເຂົ້າໃຈ. ໃນຄອມເມັນພີ່ນ້ອງເບິ່ງ ແຕ່ວ່າຄລິບ ພີ່ນ້ອງເອີຍ ອີກຈັກມື້ສອງມື້ກໍຄືຊິດີຂຶ້ນດອກແມ່ຕູ້ເອີຍ. ໃສ່ເອົາມາດູຫາເອື້ອຍ ເອົາມາເບິ່ງດູຫາໂຕນະ. ພີ້ ຫຍັບມາໃກ້ແມ່ຕູ້ພີ້. ແມ່ຕູ້ກໍວ່າຊິເກັບມັນ ກ້ອນຂີ້ດິນໃຫ້ແມ່ບິ້ງນີ້ແຫຼະເຈົ້າ. ເກັບກ້ອນຂີ້ດິນໃຫ້ແມ່ບິ້ງ. ເກັບເຮັດຫຍັງ? ກ້ອນຂີ້ດິນຄືບຸນນັ້ນແຫຼະ. ເອີ ບໍ່ເກັບກໍຢ່າ. ເກັບກໍຊິເກັບເລີຍ. ພັກຜ່ອນຫັ້ນແຫຼະ. ອັນນີ້ຫັ້ນອີ່ຫຍັງພີ່ນ້ອງ ຢາວິຕາມິນເນາະ ແຕ່ເຮົາໃຫ້ເບິ່ງບໍ່ໄດ້ດອກ. ອັນນີ້ຫັ້ນນ້ຳເກືອ ຍັງຖົງໜຶ່ງ ມື້ໜ້າຈັ່ງໃສ່ແມ່ເຖົ້າເອີຍ. ໂດຍ ທີ່ເຮົາມື້ຮືນີ້ແຊບແລ້ວກິນເຂົ້າ ບໍ່ແຊບຕິ? ກິນນົມນີ້ແຊບ. ເອີ ຊ່ຳຄົນໄຂ້ຫັ້ນແຫຼະເນາະ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດທຸກທ່ານເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ມື້ນີ້ພີ່ນ້ອງເອີຍ ໄດ້ນັ່ງບ່ອນງາມໄດ໋ພີ່ນ້ອງເອີຍ. ຄໍເສື້ອກໍຄືບ້ຽວເລັ່ງແຊ່ງຢູ່ນະພີ່ນ້ອງເນາະ. ປ້າ ແດດຄືເກົ່າປ້າລຸງເອີຍ. ເປັນນຳເພິ່ນຜະລິດເນາະພີ່ນ້ອງ ຄໍເສື້ອນີ້ກໍໄດ້ເນາະ. ເອົາ ມື້ນີ້ມາເປີດຄລິບຢູ່ເຮືອນງາມແມ່ເດີພີ່ນ້ອງເດີເນາະ ຢູ່ເຮືອນແມ່ບິ້ງພີ້ແຫຼະພີ່ນ້ອງເອີຍ. ພໍໄດ້ນັ່ງເຊົາຮົ່ມເນາະ. ໂດຍ ຖືວ່າເຮືອນແມ່ຕອນນີ້ກະຕິດຕັ້ງແອລຽບຮ້ອຍພີ່ນ້ອງເອີຍ ທັງລຸ່ມທັງເທິງ ສາມເຄື່ອງນະພີ່ນ້ອງເນາະ. ອັນນີ້ບ່າວພາມີກໍຍັງບໍ່ເຂົ້າໃຈພີ່ນ້ອງວ່າສາມເຄື່ອງ ຫຼື ສາມໜ່ວຍແອຫັ້ນທີ່ເພິ່ນຕິດຕັ້ງເນາະພີ່ນ້ອງ. ບ່າວພາມີບໍ່ຮູ້ຈັກຄຳເອີ້ນ ກໍເລີຍວ່າສາມໜ່ວຍເນາະພີ່ນ້ອງເນາະ. ຕິດຕັ້ງແອສາມໜ່ວຍ ມີຫ້ອງລຸ່ມ ຫ້ອງເທິງ ແລະກໍຫ້ອງເທິງພີ່ນ້ອງເອີຍ. ພໍດີມື້ນີ້ທາງເອື້ອຍບຸນບັນນາ ແລະກໍອ້າຍທອງມີພີ່ນ້ອງເອີຍ ເພິ່ນມາທຳຄວາມສະອາດແຕ່ເຊົ້າພຸ້ນແຫຼະ. ບ່າວພາມີກໍໄປຊື້ເຄື່ອງໃຫ້ຊ່າງແດ່ພີ່ນ້ອງເອີຍ. ພໍດີມາຊ່ອຍເພິ່ນຊ່ວງສາຍໆ ແລ້ວກໍແລ້ວແລ້ວພີ່ນ້ອງເອີຍ. ກໍຍັງແລ້ວບໍ່ຄັກປານໃດ ຍັງແຕ່ຫ້ອງນ້ຳເນາະ. ດຽວຄ່ຳໆ ບ່າວພາມີຊິເກັບກວາດໃຫ້ແມ່ອີກເນາະ. ເອົາ ມາລໍລຸ້ນເບິ່ງພີ່ນ້ອງເອີຍ ວ່າມື້ໃດຊິໄດ້ຂຶ້ນເຮືອນຂຶ້ນຊານ. ກໍອີກບໍ່ດົນເນາະພີ່ນ້ອງ ໜ້າຈະປີໃໝ່ນີ້ແຫຼະພີ່ນ້ອງເອີຍ. ເບິ່ງນຳກັນປະມານ 13 ນີ້ເບາະເນາະ ວັນທີ 13 ຫຼື 12 ນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນ. ພໍດີວ່າບ່າວພາມີພີ່ນ້ອງເອີຍ ໄປຊື້ນ້ຳເກືອເນາະ ໃຫ້ທາງແມ່ຕູ້ຄຳພີ່ນ້ອງເອີຍ. ເຫັນເພິ່ນເມື່ອຍ ມື້ກ່ອນຫັ້ນຊັອກພີ່ນ້ອງເອີຍ ຊັອກແຫຼະພີ່ນ້ອງເອີຍ ລາວເມື່ອຍແຮງເນາະ. ຊັອກແລ້ວກໍເອື້ອຍນ້ອຍເພິ່ນມາລູບນ້ຳ ມາຮົມນ້ຳໃຫ້ພີ່ນ້ອງເອີຍ. ກໍເລີຍວ່າແກ່ກັນມາເຮືອນໃໝ່ພີ້ປ້າລຸງເອີຍ ເພາະວ່າຢູ່ພີ້ກໍມາຢູ່ເຮືອນເຈົ້າຂອງເນາະ. ມື້ຄືນນີ້ບ່າວພາມີເຂົ້າໄປຖ່າຍເພິ່ນພີ່ນ້ອງເອີຍ ລາວກໍເມື່ອຍ ເພາະວ່າຜູ້ເຖົ້າເນາະ ອາຍຸ 83 ປີແລ້ວພີ່ນ້ອງເອີຍ 83 84 ແລ້ວ. ຄັນບໍ່ເຮັດກໍບໍ່ໄດ້ກິນພີ່ນ້ອງເອີຍ ຄືພີ່ຄືນ້ອງຮູ້ຫັ້ນແຫຼະເນາະ. ອາໄສລູກພີ່ນ້ອງເອີຍ ກະບໍ່ເຕັມບາດເນາະ ເວົ້າຕົງໆ ເວົ້າຄຳຊື່ພີ່ນ້ອງເອີຍ. ຄົນບໍ່ເຕັມບາດເຮົາກໍບໍ່ຢາກຊາພີ່ນ້ອງເອີຍ ອາໄສຫຼານກໍແບບນັ້ນພີ່ນ້ອງເອີຍ. ວ່ານ້ອງຕູນຊິໄຄກວ່າແມ່ ກະບໍ່ໄດ້ໄຄພີ່ນ້ອງເອີຍ ແຮງກວ່າແມ່ອີກເນາະ. ກະຄືພີ່ຄືນ້ອງເຫັນທີ່ບ່າວພາມີຖ່າຍລົງ ກະບໍ່ໄດ້ສ້າງຄອນເທັນຫຍັງພີ່ນ້ອງ ກະຄືຄວາມຈິງເນາະ ທີ່ເຮົາຖ່າຍຫຍັງ. ລາວເມື່ອຍພີ່ນ້ອງເອີຍ ແມ່ຕູ້ຫັ້ນ. ພໍດີມີທາງແມ່ຮັກບ່າວພາມີພີ່ນ້ອງເອີຍ ຢູ່ຕ່າງປະເທດພຸ້ນແຫຼະເນາະ ທາງແມ່ຕູ້ບຸນທະວີພີ່ນ້ອງເອີຍ ທາງແມ່ບ່າວພາມີແຫຼະ ເພິ່ນກະໃຫ້ບ່າວພາມີໄປຊື້ນ້ຳເກືອເນາະ ໃຫ້ມາໃສ່ໃຫ້ແມ່ຕູ້ຄຳພີ່ນ້ອງເອີຍ. ມີນ້ຳເກືອແດ່ ຢາວິຕາມິນແດ່. ສ່ວນຫຼາຍຫັ້ນຄົນລາວເຮົານັ້ນ ຄັນວ່າເມື່ອຍແດ່ ແລ້ວກໍຕ້ອງໃສ່ນ້ຳເກືອພີ່ນ້ອງເອີຍ. ຫາແພດໝໍທີ່ເພິ່ນມີແນວກວດຕັ້ງຊົງຄວາມດັນເນາະ ເອົາມາໃສ່ໃຫ້ເພິ່ນ ແທງໃຫ້ແລ້ວພີ່ນ້ອງເອີຍ. ຕອນນີ້ກໍຊິເບິດແລ້ວແຫຼະເນາະ. ພໍດີວ່າບ່າວພາມີເຫັນຄອມເມັນພີ່ນ້ອງເອີຍ ກະອັນນີ້ຫັ້ນກໍບໍ່ໄດ້ວ່າຫຍັງເນາະພີ່ນ້ອງ ບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງເພິ່ນຈັກຢ່າງດອກ ແຕ່ຄອມເມັນແບບສົມນ້ຳໜ້າແມ່ຕູ້ຄຳພີ່ນ້ອງເອີຍ ທີ່ວ່າແມ່ຕູ້ເພິ່ນປ່ວຍເນາະ. ພີ່ນ້ອງວ່າຈັ່ງໃດ? ຫຼາຍຫາງສຽງພີ່ນ້ອງ ຫຼາຍຫາງສຽງ ມັນແມ່ນບໍ່ພີ່ນ້ອງ? ບໍ່ຢ້ານບາບບໍ່ເນາະ? ຄືຊິໄປສົມນ້ຳໜ້າລາວພີ່ນ້ອງ ສົມນ້ຳໜ້າເພື່ອຫຍັງເນາະ? ບ່າວພາມີບໍ່ເຂົ້າໃຈ ທັງທີ່ຄົນເຖົ້າພີ່ນ້ອງ ເຈັບປ່ວຍມັນເປັນເລື່ອງຂອງຄົນເຖົ້າພີ່ນ້ອງ ຊິໄປສົມນ້ຳໜ້າລາວເຮັດຫຍັງພີ່ນ້ອງເນາະ? ບໍ່ເຂົ້າໃຈ. ໃນຄອມເມັນພີ່ນ້ອງເບິ່ງ ແຕ່ວ່າຄລິບມື້ຄືນນີ້ທີ່ບ່າວພາມີຖ່າຍ ແຕ່ກໍບໍ່ໄດ້ຊີຣຽສຫຍັງດອກພີ່ນ້ອງເອີຍ ໃຜເວົ້າຫຍັງກໍໄດ້ອັນນັ້ນແຫຼະເນາະ ແຕ່ວ່າບໍ່ຄວນຊິໄປສົມນ້ຳໜ້າລາວພີ່ນ້ອງ ຜູ້ເຖົ້າເນາະ ເຮັດວຽກກໍຕ້ອງເມື່ອຍຊຸດໂຊມພີ່ນ້ອງເອີຍ ແລະເລື່ອງຫຼານເລື່ອງອີ່ຫຍັງມັນບໍ່ຢູ່ນຳລາວ ກະມັນບໍ່ໄດ້ແມ່ນວ່າລາວໄລ່ຫຼານໜີພີ່ນ້ອງເອີຍ ຫຼານເມືອເອງໂດຍທີ່ບໍ່ໄດ້ຄອບບໍ່ໄດ້ບອກເນາະ ອັນນີ້ບ່າວພາມີບອກຫຼາຍເທື່ອແລ້ວພີ່ນ້ອງເອີຍເນາະ. ອີ່ຕົນລາວພີ່ນ້ອງເອີຍ ຊິໄປສົມນ້ຳໜ້າລາວເຮັດຫຍັງເນາະ ຄົນເຖົ້າແລ້ວ ຂະໜາດບໍ່ແມ່ນແມ່ຕູ້ບ່າວພາມີພີ່ນ້ອງເອີຍ ແມ່ຕູ້ຄົນອື່ນ ແມ່ຕູ້ບ່າວພາມີກໍຍັງເບິ່ງລາວຫັ້ນນະ ເຈົ້າບໍ່ໄດ້ຊ່ອຍລາວຈັກກີບ ຊິໄປສົມນ້ຳໜ້າເຮັດຫຍັງເນາະ ຮູ້ພຽງແຕ່ເຫັນໃນຄລິບຄົນອື່ນຫັ້ນວ່າແນວນັ້ນແນວນີ້ ກະຊິມາສົມນ້ຳໜ້າລາວເຮັດແນວໃດ? ບໍ່ແມ່ນລາວໄລ່ຫຼານໜີພີ່ນ້ອງ ລາວຊິໄລ່ເຮັດຫຍັງຫຼານຫະ? ລາວກໍຕ້ອງບອກເນາະ ອັນໃດວ່າເດັກນ້ອຍເຮັດບໍ່ຖືກອີ່ຫຍັງຈັ່ງຊັ້ນຈັ່ງຊີ້ ແມ່ຕູ້ກໍບອກ ເພາະວ່າລາວເປັນຜູ້ໃຫຍ່ເນາະ ບໍ່ແມ່ນວ່າລາວໄລ່ພີ່ນ້ອງເອີຍ. ອັນນີ້ຫັ້ນກໍບໍ່ໄດ້ຮ້າຍບໍ່ໄດ້ຄຽດຜູ້ເພິ່ນຄອມເມັນດອກ ກໍແລ້ວແຕ່ພີ່ນ້ອງເອີຍ ໃຜຊິຄອມເມັນແນວໃດກໍແລ້ວແຕ່ເນາະ ກຳຫຼືວ່າບາບບຸນອີ່ຫຍັງກະ ໃຜເວົ້າຫຍັງກະໄດ້ອັນນັ້ນແຫຼະພີ່ນ້ອງເອີຍ ພຽງແຕ່ມາເວົ້າຊື່ໆແຫຼະ ມາເວົ້າໃຫ້ຟັງ ເຮົາບໍ່ແມ່ນລູກຫຼານແທ້ໆ ເຮົາກໍຍັງມາເບິ່ງລາວເນາະ ເບິ່ງເອົາບຸນພີ່ນ້ອງເອີຍ ດີກວ່າຊິຊ່ອຍຜູ້ທີ່ບໍ່ໄດ້ເຮັດບໍ່ໄດ້ຫາຫຍັງເນາະ ອັນນີ້ຄົນເຖົ້າເບິ່ງເອົາບຸນເນາະ. ໄປພີ່ນ້ອງເອີຍ ເຂົ້າໄປຫາແມ່ຕູ້ເພິ່ນນຳກັນເນາະ. ໂດຍ ດຽວຄ່ຳໆຊິທຳຄວາມສະອາດພີ່ນ້ອງເອີຍ ຍັງຮົກຢູ່ ທຳຄວາມສະອາດທັນແລ້ວເນາະ. ໄປ ເຂົ້າໄປຫາແມ່ຕູ້ກ່ອນ ໃຜຊິວ່າຫຍັງກໍວ່າເດີພີ່ນ້ອງເດີເນາະ ໃຜເຮັດຫຍັງກໍລ້ວນແຕ່ໄດ້ອັນນັ້ນແຫຼະ ບໍ່ວ່າກັນ ຄວາມຈິງກະເປັນສິ່ງທີ່ບໍ່ຕາຍ. ເນາະ ແມ່ຕູ້ກໍຢູ່ນີ້ແຫຼະພີ່ນ້ອງເອີຍ. ສະບາຍດີເດີອ້າຍນ້ອຍ. ສະບາຍດີ ຕູ້ ສະບາຍດີ. ສະບາຍດີ. ເປັນແນວໃດແມ່ເຖົ້າ? ມື້ເຊົ້ານີ້ເຫັນເພິ່ນຂຶ້ນໄປເກັບຫັ້ນກໍໆແກກໆຢູ່ເຮືອນແມ່ບິ້ງຢູ່ພີ່ນ້ອງເອີຍ. ເປັນຈັ່ງໃດຫັ້ນນະ? ຮ້ອນບໍ່ລະ? ຮ້ອນບໍ່? ສະບາຍດີກ່ອນ ສະບາຍດີກ່ອນ. ຄືເຫງົາແທ້ ກິນເຂົ້າແລ້ວບໍ່ແມ່ເຖົ້າ? ກິນແລ້ວ. ກິນກັບຫຍັງ? ກິນກັບອັນ ຊື້ຕົ້ມເຂັ້ມ ຕົ້ມເຮີ ຕົ້ມເກົາເຫຼົາ. ອັນນີ້ຖ່າຍນີ້ບໍ່ເປັນຫຍັງດອກຕິເນາະພີ່ນ້ອງເນາະ. ເດ້ ເຮົາໃສ່ນ້ຳເກືອໃຫ້ລາວພີ່ນ້ອງເອີຍ. ອີກຈັກມື້ສອງມື້ກໍຄືຊິດີຂຶ້ນດອກແມ່ຕູ້ເອີຍ. ໃສ່ເອົາມາດູຫາເອື້ອຍ ເອົາມາເບິ່ງດູຫັ້ນໂຕນະ. ພີ່ ຫຍັບມາໃກ້ແມ່ຕູ້ພີ້. ແມ່ຕູ້ກໍວ່າຊິເກັບມັນ ກ້ອນຂີ້ດິນໃຫ້ແມ່ບິ້ງນີ້ແຫຼະເຈົ້າ. ເກັບກ້ອນຂີ້ດິນໃຫ້ແມ່ບິ້ງ. ເກັບເຮັດຫຍັງ? ກ້ອນຂີ້ດິນຄືບຸນນັ້ນແຫຼະ. ເອີ ບໍ່ເກັບກະຢ່າ. ເກັບໄປຊິເກັບເລີຍ. ພັກຜ່ອນຫັ້ນແຫຼະ. ເຈົ້ານະແມ່ບິ້ງຮ້າຍໄດ໋ ລາວບໍ່ໃຫ້ເຮັດນະ ແຮ່ງຊຸດໂຊມລົງ. ອັນນີ້ຫັ້ນອີ່ຫຍັງພີ່ນ້ອງ ຢາວິຕາມິນເນາະ ແຕ່ເຮົາໃຫ້ເບິ່ງບໍ່ໄດ້ດອກ ຢ້ານອັນນີ້. ອັນນີ້ຫັ້ນນ້ຳເກືອ ຍັງຖົງໜຶ່ງ ມື້ໜ້າຈັ່ງໃສ່ແມ່ເຖົ້າເອີຍ. ເອີ ເພິ່ນເວົ້າມື້ຮື ມື້ຮືບໍ? ມື້ອື່ນຍັງກິນເຂົ້າອີກ. ອັນນີ້ຜູ້ມາເຝົ້ານີ້ໄດ້ອາບນ້ຳອາບໃນປ່ຽນຢູ່ບໍ່ເຄື່ອງຫະ? ຮະ? ອາບແລ້ວ ອາບແຕ່ເຮືອນ ອາບແຕ່ຄືນ. ເອີ ອາບແຕ່ຄືນນີ້ ເອົາເຄື່ອງມາປ່ຽນຢູ່ບໍ່? ໂອ້ ແຕ່ເຊົ້າອາບແຕ່ດຶກເລີຍ ອາບເລີຍ. ອາບແລ້ວບໍ່ແຕ່ເຊົ້ານີ້ຫະ? ເອີ ອັນນີ້ອາບແລ້ວ. ເອົາ ຊິເບິດແລ້ວພີ່ນ້ອງເອີຍ ຍັງໜ້ອຍໜຶ່ງເນາະ. ເອີ ຕື່ນມາແລ້ວກໍຈະອາບ. ຟັງເດີ ຊິບອກນີ້ຫັ້ນ ໂດຍ ບໍ່ຕ້ອງຫັກໂຫມເຈົ້າຂອງຫຼາຍເດີ. ໂດຍ ແມ່ຕູ້ 84 ແລ້ວເດ້ແມ່ຕູ້ເອີຍ. ໂດຍ ບໍ່ແມ່ນໄວລຸ້ນເດ້ເນາະ ເອື້ອຍນ້ອຍ. ເຂົ້ານ້ຳຫັ້ນພໍໄດ້ກິນຢູ່ພີ່ນ້ອງເອີຍ ລູກບິ້ງລູກເພັດເພິ່ນແຫຼະຊ່ອຍ. ເອີ ພໍໄດ້ກິນຢູ່. ແມ່ນ ຍ່າງໄປຍ່າງມາຄືເກົ່າແຫຼະພີ່ນ້ອງເອີຍ. ເອີ ປານນີ້ພັກຜ່ອນເດີ. ໂດຍ ຟັງເບິ່ງອີກຈັກສອງສາມມື້ແມ່ບິ້ງເພິ່ນມາ. ໂດຍ ໂດຍ ເພິ່ນມານີ້ແຫຼະ ເຮືອນຊານເພິ່ນນີ້ແຫຼະແມ່ຕູ້ເອີຍ. ໂດຍ ໃຫ້ຫຼານສາວມາເບິ່ງ. ຄືນນີ້ເພິ່ນນອນຫຼັບຢູ່ບໍ່? ຫຼັບຢູ່. ກິນເຂົ້າໄດ້ຊະແມ່ເຖົ້າ ແຊບຢູ່ບໍ່? ນີ້ແຊບ ມາກິນເຂົ້າ ບໍ່ແຊບຕິ? ກິນນົມນີ້ແຊບ. ເອີ ຊ່ຳຄົນໄຂ້ຫັ້ນແຫຼະເນາະ. ກິນເຂົ້າບໍ່ແຊບປານໃດ. ເຂົ້າກໍບໍ່ແຊບກິນ. ເຈົ້າຢາກກິນຫຍັງແຊບໆ ແມ່ເຖົ້າ? ເຮົາໄປຕະຫຼາດເຮົາຊິຊື້ມາໃຫ້. ຂອງຫວານບໍ? ຢາກຢູ່ບໍ່? ຢາກຂອງຫວານ ຢາກກິນໄມ້ມະ ເຜີໄປນະ. ຢາກກິນໝາກໄມ້ ໝາກກ້ຽງຊິບໍ? ໝາກໄມ້ຂອງເຜີໄວ້. ແອັບເປິ້ນບໍ? ເອີ ກິນບໍ່ໄດ້ ກິນບໍ່ໄດ້ອະເນາະ. ຍ່າງຊື້ແມ່ເຖົ້າບໍ່ນີ້? ເອົາລົງແມ່ທ້ອງຫາ ຈັ່ງໃດກ້ອງລະບ່າວຊິອັນນັ້ນ. ເອີ ພາກັນນອນນອກໄດ້ບໍ່ແມ່ເຖົ້າ? ໂດຍ. ນອນນອກນີ້ແຫຼະ ເຈົ້າເວລາ. ໂດຍ. ຊິໄປເອົາໃນມັນຮ້ອນ. ຕຸ່ນກໍຈັກຮູ້ຈັກບໍ່ ແມ່ເຖົ້າເມື່ອຍບໍ່ສະບາຍເນາະ. ຕະກີ້ເພິ່ນກໍຍ່າງມາບໍ່ແມ່ເຖົ້າ ຄັນບໍ່ເຫັນເຈົ້າສອງສາມມື້? ເອີ ເຫັນສອງສາມມື້ຍ່າງມາຜູ້ດຽວ. ກິນຫຍັງຊະຢູ່ເຮືອນນະແມ່ເຖົ້າ? ແມ່ພີ່ນ້ອງ ພີ່ນ້ອງແມ່ເຖົ້າມາ ແລ້ວແມ່ມັນບໍ່ໄດ້ກິນເພີ່ມ ແມ່ມັນກໍໄປຫາຂຸດກະປູ ກະປູພາລູກກິນ. ກະລູກມັນນີ້ຍາກແລ້ວມັນກະປູ. ເອີ ຮັກແມ່ຫັ້ນ ຍາກໆໄດ໋ ຄັນມາພີ້ ພີ່ນ້ອງເອີຍ ເອື້ອຍແອນນາເນາະ. ເອີ ຄັນຖ້າຕຸ່ນນີ້ ຖ້າບໍ່ເຫັນແມ່ເຖົ້າແລ້ວຕ້ອງຍ່າງມາ ຄວາມໝາຍຫະ. ແມ່ນ ມັນມາໄດ້ຫຼາຍມື້. ແມ່ນຫັ້ນແຫຼະ ຍັງຊິມັນມີມາເດ້ ຊິເບິດແລ້ວນີ້ເນາະ. ເອີ ເຂັມປີກແລ້ວແມ່ເຖົ້າ. ບັກມະມີຊິຖອດໃຫ້ລາວ ພີ່ນ້ອງເອົາໄປເລີຍ ມັນເບິດກ່ອນແມ່ເຖົ້າເອີຍ. ບໍ່ພໍຖອດອະ ຈັກໜ້ອຍກ່ອນ ຈັກສອງສາມມື້ເຈົ້າກໍດີຂຶ້ນແຫຼະ ເພາະວ່າເຮົາເຄີຍໃສ່ໃຫ້ແມ່ຕູ້ເຮົາ. ໂດຍ. 40 ເອີ ຕື່ນມາລະເມີຍ ເມີຍອ່ອນໂລດເລີຍ. ຮະ? ໂຕ ເພາະມື້ເຊົ້າກໍຕື່ນມາແລ້ວກໍເມີຍໂລດ. ຕື່ນມາແລ້ວເມື່ອຍໂລດບໍ່ແມ່ເຖົ້າ? ແດດມາໃຫ້ກະຕິ ເອີນະ. ນ້ອງມີເອົາຮ້ອນແລ້ວເນາະອີ່ຫຼ້າ. ລົມແຫຼະແມ່ເຖົ້າເອີຍ ລົມຈັບ ເພິ່ນເອີ້ນວ່າລົມຈັບ. ເຈົ້າພັກຜ່ອນບໍ່ພຽງພໍ ແລ້ວເຈົ້າໄປຕາກແດດມາ ພັດເຈົ້າກິນນ້ຳເຢັນໃສ່. ໂດຍ. ພັກຜ່ອນຈັກໜ້ອຍກໍດີຂຶ້ນດອກແມ່ເຖົ້າເອີຍ. ເຮົານັບມື້ເຖົ້າລົງແມ່ເຖົ້າເອີຍ ເຮັດຫຍັງກະບໍ່ຄືຍັງໜຸ່ມໃດ. ແມ່ນ. ບໍ່ຄືເດັກນ້ອຍ ເດັກນ້ອຍຫັ້ນເລີ່ມນັບມື້ໃຫຍ່ ຜູ້ເຖົ້ານັບມື້ເພິ່ນຖອດລົງມື້ລະເລັກມື້ລະໜ້ອຍ ຖອດເຫື່ອແຮງ. ຖອດລົງແລ້ວ ປີນີ້ນະ ປີນີ້ຄືປີກາຍ ປີກາຍແຮງນີ້ໄປຕັດໄມ້ເລື່ອຍໄຟກັບບັກຕຸ່ນໄດ້. ໂດຍ. ປີນີ້ໄປບໍ່ໄດ້. ປີກາຍນີ້ຖ້າຕຸ່ນກໍບໍ່ໄດ້ປານນີ້ເນາະແມ່ເຖົ້າເນາະ. ບໍ່. ອັນ ພີ່ນ້ອງສັງເກດເບິ່ງບໍ່ ຕອນບ່າວພາມີມາຖ່າຍໃໝ່ໆຫັ້ນ. ເອີ ມາຖ່າຍອັນ ລາວກໍເຮັດເນາະ ເຮັດແລ້ວໄປຖ່າຍປ່າ ແຕ່ເພິ່ນກໍເຮັດໄດ້. ຕອນນັ້ນພັດແມ່ພັດບໍ່ຢາກເຮັດ ພີ່ນ້ອງເອີຍ ແຕ່ກີ້ແມ່ບໍ່ປານໃດ ບັດນີ້ພັດແມ່ໄຄແດ່ ໄຄໜ້ອຍໜຶ່ງ. ເອີ ລູກບັດນີ້ເນາະ. ເອີ. ເອົາຊະພີ່ນ້ອງເອີຍ ກີ້ນີ້ຫັ້ນແບັດບ່າວພາມີມັນຮ້ອນ ມັນຕັດເນາະ ຖອດແລ້ວລະແມ່ເຖົ້າເນາະ. ໂດຍ. ເອີ ນອນພັກຜ່ອນບັດນີ້ແມ່ເຖົ້າເອີຍ. ໂດຍ. ເອີຍ ພັກຜ່ອນເອົາເຫື່ອເອົາແຮງ. ພັກຜ່ອນ. ໂດຍ. ເບິດແລ້ວພີ່ນ້ອງເອີຍ ສະລົມ ຫຼືວ່ານ້ຳເກືອກະ ນອນພັກຜ່ອນຊະເດີແມ່ຕູ້ເດີ. ໂດຍ. ເອີ ພັກຜ່ອນໃຫ້ພຽງພໍ. ຫຼານສາວເຮັດຫຍັງໃຫ້ກິນແລງມື້ນີ້ແມ່ເຖົ້າ? ຈັກມີຄືມີໝີ່ພຸ້ນ. ຈັ່ງຫັ້ນລະມີຫຍັງ? ຄືມີໝີ່ພຸ້ນ. ມີນອນມື້ກໍກິນເມັດ ຊື້ເກົາເຫຼົາ. ຊື້ເກົາເຫຼົາ. ສາວນ້ອຍຊື້ເກົາເຫຼົາມາໃຫ້ພີ່ນ້ອງເອີຍ. ໂດຍ. ເບິ່ງກ່ອນພີ່ນ້ອງເອີຍ ວ່າຊິໄດ້ອີ່ຫຍັງຊິມາໃຫ້ແມ່ຕູ້ເພິ່ນນຳ. ນອນພັກຜ່ອນຊະແມ່ຕູ້ເອີຍ. ໂດຍ. ໂດຍ. ເອົາ ພີ່ນ້ອງເອີຍ ເທົ່າ ອອກໄປນອກກ່ອນບາດນີ້. ເອົາເນາະ ອອກມານອກແລ້ວພີ່ນ້ອງເອີຍ. ດຽວແດດຮົ່ມໆ ບ່າວພາມີຊິເກັບກວາດເນາະ. ເກັບແລ້ວພີ່ນ້ອງເອີຍ ນຳສາວບຸນມື້ເຊົ້ານີ້ກະຍັງບໍ່ທັນແລ້ວປານໃດພີ່ນ້ອງເອີຍ ມັນຮ້ອນແດດກໍເລີຍພັກກ່ອນ. ນີ້ ຫ້ອງນ້ຳຫ້ອງໃນກະໃຊ້ໄດ້ປົກກະຕິພີ່ນ້ອງເອີຍ ແຕ່ບໍ່ທັນເທພື້ນເນາະ ຂັດມື້ເຊົ້ານີ້ພີ່ນ້ອງເອີຍ. ອັນນີ້ຫ້ອງນ້ຳນີ້ ນ້ຳກໍອອກສະບາຍພີ່ນ້ອງເອີຍ. ເອົາຂະໜາດ ນ້ຳກໍໃສຄັກຢູ່. ມີຫ້ອງນ້ຳນອກເນາະ. ມາພີ້ກະໂຕະກິນເຂົ້າກິນນ້ຳ ປ້າລຸງເອີຍ. ບ່າວພາມີນັ່ງຢູ່ພີ້ກິນນີ້ເນາະ. ວ້າ ຊຸດແດງອ່ອງຕ່ອງ ພີ່ນ້ອງເອີຍ ຊຸດກິນເຂົ້າກິນນ້ຳ. ພາກັນທຳຄວາມສະອາດກັບສາວບຸນບ້ານນາ ພີ່ນ້ອງເອີຍ. ເລີ່ມສະອາດແລ້ວເນາະ ກໍຊ່ຳວ່າຕ່ຳນີ້ແຫຼະ ພີ່ນ້ອງເອີຍ ຕ່ຳແຫຼະ ບໍ່ທັນລະເທພື້ນເນາະ ເຮືອນຊານບໍ່ທັນເທພື້ນ ອັນນີ້ແຫຼະບໍ່ທັນເທກັນເປື້ອນ ພີ່ນ້ອງເອີຍ. ບັດນີ້ໃຫ້ຂີ້ດິນຂີ້ຝຸ່ນກໍເລີຍວ່າປິວມາໃສ່ເນາະ. ແຕ່ກໍງາມກວ່າເກົ່າ ພີ່ນ້ອງເອີຍ ງາມແລ້ວບາດນີ້. ມາເບິ່ງຫ້ອງນອນເນາະ ທາງແມ່ເພິ່ນໃຫ້ສັ່ງບ່ອນຢູ່ບ່ອນນອນມາ ພີ່ນ້ອງເອີຍ. ນີ້ແຫຼະ ບ່ອນຢູ່ບ່ອນນອນທາງໃນ ແມ່ເພິ່ນໃຫ້ສັ່ງພວກທີ່ນອນມາເນາະ. ນອນລຸ່ມ ເພາະວ່າຊ່າງແບບ ຄືວ່າແຫຼະພີ່ນ້ອງເອີຍ ຫຼັກການຂອງຊ່າງແຕ່ລະທ່ານກໍບໍ່ຄືກັນ. ເວລາເພິ່ນເຮັດວຽກແຫຼະ ເພິ່ນເຊັດນຳຫຼັງພີ່ນ້ອງເອີຍ ແລ້ວບັດນີ້ມັນຫຼາຍ ແລ້ວມັນຢາກອອກຍາກເນາະ ຂີ້ປູນ ເສດປູນ ເສດຝຸ່ນອີ່ຫຍັງຫັ້ນນະ ແບບເສດຢານົງຢາແນວແບບຊີ້ ກະຕ້ອງໃຊ້ເວລາຂັດອອກພີ່ນ້ອງເອີຍ. ເພາະວ່າມີເສດຢາແນວພີ່ນ້ອງເອີຍ ຄືແບບຊີ້ເນາະ ນີ້ຕ້ອງໄດ້ຂັດ. ແຕ່ວ່າຊ່າງເພິ່ນປິດຈອບແລ້ວພີ່ນ້ອງເອີຍ ຖ້າແຕ່ແມ່ບິ້ງມາອີກຈັກມື້ສອງສາມມື້ ເພິ່ນຊິມາຈ່າຍເງິນແຫຼະ ມາກວດເບິ່ງວຽກງານພີ່ນ້ອງເອີຍ. ນີ້ເນາະ ຄືຢ່າງເຊັ່ນທາງຂຶ້ນເຮົານີ້ເປັນສີແດງພີ່ນ້ອງ ນີ້ ເວລາເຮົາຍ່າງມັນກໍຢາກເປັນຮອຍແດ່ພີ່ນ້ອງເອີຍ. ແຕ່ສາວບຸນເພິ່ນປັດຖູແລ້ວມື້ເວັນນີ້ເນາະ ຢາກເປັນຮອຍແດ່ພີ່ນ້ອງເອີຍ. ປະຕູນີ້ກໍລັອກບໍ່ໄດ້ເນາະ ນີ້ ທາງແມ່ຫັ້ນມາຮອດເມືອງລາວແລ້ວພີ່ນ້ອງເອີຍ ທາງແມ່ບິ້ງເນາະ. ຕອນນີ້ເພິ່ນຢູ່ບ້ານເພິ່ນເນາະ ອີກມື້ສອງມື້ພຸ້ນແຫຼະ ເພິ່ນຈະລົງມາຂຶ້ນເຮືອນແມ່ນວັນທີ 13 ພີ່ນ້ອງເອີຍ. ນີ້ເນາະ ທາງໃນເຮືອນ ນີ້ແມ່ນທາງໃນເດີພີ່ນ້ອງ. ບັດມື້ເຮົາມາສູດຂອກສູດຂວັນພີ່ນ້ອງເອີຍ ເຮົາກໍຈະປູເນາະ ປູຜ້າພີ່ນ້ອງເອີຍ ປູຜ້າພົມຫັ້ນແຫຼະ. ຫາໝໍສູດມາຄັກແນ່. ມີຫ້ອງນອນ ມີຕຽງນອນພີ່ນ້ອງເອີຍ. ມີແອແລ້ວເນາະ ແຕ່ເຮົາບໍ່ໄດ້ເປີດ ເພາະວ່າກາງຄືນກໍມີແຕ່ມາໄຕ່ໄຟໄວ້ພີ່ນ້ອງ ແລ້ວກໍປິດເນາະ. ຫ້ອງນີ້ກໍຄືກັນພີ່ນ້ອງເອີຍ ມີຕຽງນອນ. ຊິຫຍັບເຂົ້າມາກາງພີ້ເນາະ ມີແອເບິດຄູ່ຫ້ອງແລ້ວພີ່ນ້ອງເອີຍ. ແຕ່ວ່າຄົນບໍ່ຢູ່ເຮົາກໍບໍ່ໄດ້ເປີດ ປິດໄວ້ ມີແຕ່ວ່າມາໄຕ່ໄຟໃຫ້ແມ່ເພິ່ນຍາມກາງຄືນພີ່ນ້ອງເອີຍ. ມາເບິ່ງຄວາມລຽບຮ້ອຍເນາະ. ນີ້ຫ້ອງນອກພີ່ນ້ອງ. ຫ້ອງນ້ຳຫ້ອງໃນ ນີ້ເນາະ ກໍຍັງສາຍລ້າງໜ້າລ້າງຕາພີ່ນ້ອງເອີຍ. ເວລາເຮົາເປີດມັນກໍຈະໄຫຼມາພີ້ເນາະ. ນີ້ ເຫັນບໍ່? ນີ້ມັນຈະໄຫຼມາພີ້ພີ່ນ້ອງເອີຍ ເພາະວ່າຊ່າງບໍ່ທັນມາແປງເນາະ. ນີ້ແຫຼະ ຖ້າເພິ່ນໄປປະຈຳການພີ່ນ້ອງເອີຍ ເພິ່ນວ່າຊິມາເກັບງານນຳຫຼັງ. ມາເບິ່ງນຳກັນວ່າເພິ່ນຊິເອົາໄປທາງໃດພີ່ນ້ອງເອີຍ. ເຮົາກໍບໍ່ແມ່ນຊ່າງເນາະ ມີແຕ່ມາເບິ່ງຄວາມລຽບຮ້ອຍໃຫ້ພໍ່ກັບແມ່ພີ່ນ້ອງເອີຍ. ມື້ແລງພຸ້ນແຫຼະຈັ່ງຊິມາທຳຄວາມສະອາດໃຫ້ຮົ່ມໆກ່ອນ. ທາງເທິງນີ້ກາງຄືນກໍໄດ້ ເພາະວ່າເຮົາມີໄຟພີ່ນ້ອງເອີຍ ເຮືອນຊານມີໄຟ. ທາງເວັນນີ້ຫັ້ນມັນຮ້ອນ ຄ່ຳໆ ຊິເຮັດທາງນອກພີ່ນ້ອງເອີຍ. ແມ່ຕູ້ກໍໃສ່ນ້ຳເກືອແລ້ວແລ້ວ. ອັນນີ້ຫັ້ນບ່ອນແວ່ນແຕກເນາະ ຊ່າງລາວເພິ່ນໄປປ່ຽນລະບໍ ຫຼືວ່າສາວບຸນເພິ່ນເອົາເມືອ. ສີນີ້ພີ່ນ້ອງເອີຍ ຕອນຊ່າງເຊັດບໍ່ອອກເນາະ ອັນນີ້ຫະ ນີ້ແຫຼະ ເປັນສີໄມ້ ສີນີ້ແຫຼະຍ້ອຍໃສ່ ແຕ່ວ່າເຊັດບໍ່ອອກ ບໍ່ຮູ້ວ່າຊິເອົາຫຍັງມາໃສ່ເນາະພີ່ນ້ອງ. ໄດ້ຍິນວ່າຊ່າງເພິ່ນວ່າຊິເກັບນຳຫຼັງບໍ ຫຼືວ່າແນວໃດພີ່ນ້ອງເອີຍ. ກໍຍັງປະຕູໃຫຍ່ເຮົາກໍຍັງບໍ່ໄດ້ເນາະ ວ່າແລ້ວເພິ່ນຊິມາແກ້ໄຂໃຫ້ນຳຫຼັງ ກໍອັດໄວ້ສາກ່ອນ. ເພາະວ່າລຸ້ນນີ້ຫັ້ນກໍຍາກແດ່ພີ່ນ້ອງເອີຍ ຍາກບ່ອນໃດ ຍາກບ່ອນລັອກມັນບໍ່ເຂົ້າກັນເນາະ. ນີ້ລັອກບ່ອນນີ້ແຫຼະ ນີ້ ນ້ອງເຫັນບໍ່? ລັອກນີ້ມັນບໍ່ອັນນັ້ນລົງຮູນີ້ເນາະ. ບັນຍາກາດ ໂອ້ ພີ່ນ້ອງເອີຍ ຍາມແລງແດດອ່ອນໆເນາະ. ມີແຕ່ມາໄຕ້ຟືນໄຕ້ໄຟໃຫ້ແມ່ເພິ່ນ ແລ້ວເຮົາກະເມືອເຮືອນບ່າວພາມີແຫຼະພີ່ນ້ອງເອີຍ ເພາະວ່າໃກ້ກັນ. ນີ້ຕອນແລງກໍຊິແດດສ່ອງມາເດ້ພີ່ນ້ອງເອີຍ ແດດອ່ອນໆເນາະ. ໄປ ໂອເຄພີ່ນ້ອງເອີຍ ດຽວຄ່ຳໆຈັກໜ່ອຍ ບ່າວພາມີຊິມ້ຽນມັດແຖວນີ້ໃຫ້ເປັນລະບົງລະບຽບເນາະ. ໂດຍ ໄປພີ່ນ້ອງເອີຍ ຄືບ່າວພາມີວ່າແຫຼະເນາະ ອັບເດດເຮືອນແມ່ໄປພ້ອມ ແລ້ວກໍມາໃສ່ນ້ຳເກືອໃຫ້ແມ່ຕູ້ຄຳພີ່ນ້ອງເອີຍ. ເບິ່ງກັນໄປພີ່ນ້ອງເອີຍ ຄົນເຮົາຄົນລາວຄືກັນ ຊ່ອຍໆກັນໄປ ອັນໃດທີ່ເບິ່ງກັນໄດ້. ແມ່ຕູ້ເພິ່ນກໍອາຍຸຫຼາຍແລ້ວເນາະ ເຮົາກໍຕ້ອງເບິ່ງເພິ່ນພີ່ນ້ອງເອີຍ ເບິ່ງເອົາບຸນພີ່ນ້ອງເອີຍ. ເອົາ ໃຜຊິວ່າແນວໃດກໍວ່າເດີພີ່ນ້ອງເອີຍ ເຮັດອັນໃດກໍໄດ້ອັນນັ້ນແຫຼະຄູ່ມື້ນີ້ ເຮັດດີກໍໄດ້ດີພີ່ນ້ອງເອີຍ. ຄວາມຈິງກໍຄືຄວາມຈິງເນາະ ບໍ່ມີອີ່ຫຍັງທີ່ວ່າປອມພີ່ນ້ອງເອີຍ ທຸກຢ່າງກໍມີແຕ່ຄວາມຈິງເບິດ. ເຮົາຊ່ອຍກໍເຕັມທີ່ທີ່ຈະຊ່ອຍແມ່ຕູ້ເພິ່ນເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ໄປລະເດີພີ່ນ້ອງເອີຍ. ຂອບບຸນຂອບຄຸນທຸກທ່ານ ທຸກກຳລັງແຮງໃຈທີ່ມອບໃຫ້ບ່າວພາມີເນາະ ເບິ່ງຄລິບໂດຍທີ່ບໍ່ຂ້າມໂຄສະນາພີ່ນ້ອງເອີຍ. ເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພເນາະ. ຂອບບຸນຂອບຄຸນ ປີໃໝ່ຊິມາຮອດແລ້ວພີ່ນ້ອງເອີຍ ບໍ່ຮູ້ວ່າຝັ່ງໄທ ຫຼືວ່າຕ່າງປະເທດເພິ່ນຫຼິ້ນມື້ໃດເນາະ. ບ້ານເຮົາກໍ 13 14 15 16 ພີ່ນ້ອງເອີຍ. ໂດຍ ໄປ ໂອເຄພີ່ນ້ອງເອີຍ ຈັ່ງໃດຄລິບນີ້ເນາະ ໄປແລ້ວເດີພີ່ນ້ອງເດີເນາະ. ກ່າວຄຳວ່າສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ.